ແຕ່ວ່າປີກາຍນີ້ມັນຕົ້ນກໍຕົກລາຄາ ກໍເລີຍພາກັນຫັນມາເລີ່ມປູກຢາງພາລາແທນເນາະ. ສາຍພັນທີ່ຄົນລາວເຮົານິຍົມປູກທີ່ສຸດນີ້ ກໍຄືສາຍພັນຂອງທາງຝັ່ງໄທທຸກຄົນ ສາຍພັນ 251 ແລ້ວກໍ 600 ເປັນເຂົ້າກ່ຳໄດ້ເລີຍເນາະ ໃກ້ຊິສຸກແລ້ວເດ້ ເຂົ້າກ່ຳນີ້ກໍໄດ້. ສ່ວນໂຕນີ້ແມ່ນເປັນສວນຢາງພາລາເກົ່າເນາະ ທີ່ເຂົາເຈົ້າໄດ້ກຣີດມາຫຼາຍປີແລ້ວທຸກຄົນ ຖືວ່ານ້ຳຢາງອອກດີຢູ່ນະນີ້. ກັບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ ສະຫວັດດີ FC ທາງຝັ່ງໄທ ແລະກະທາງຕ່າງປະເທດເນາະທຸກຄົນເນາະ. ມື້ນີ້ກະດົນກະນານເຕີບທີ່ບ່າວຕັນບໍ່ໄດ້ອັບຄລິບວິດີໂອລົງເນາະທຸກຄົນ ເນື່ອງຈາກມາຕັດຫຍ້າສວນຢາງພາລາໄດ໋ທຸກຄົນ ກໍເລີຍຖືໂອກາດພາພີ່ໆນ້ອງໆມາເບິ່ງວ່າຢາງພາລາຈາກຝັ່ງໄທມາປູກຢູ່ຝັ່ງລາວຫັ້ນເປັນແນວໃດເນາະພີ່ນ້ອງເນາະ. ມາອັບເດດວ່າມັນຈະງາມບໍ່ ຫຼືວ່າເປັນແນວໃດ ເປັນຫຍັງສາຍພັນທາງຝັ່ງໄທ ພີ່ນ້ອງທາງຝັ່ງລາວເຮົາຈຶ່ງນິຍົມ. ນີ້ເລີຍເນາະ ນີ້ກໍເປັນສວນຢາງພາລາບ່າວຕັນເອງ ທີ່ປູກໄດ້ປະມານຢູ່ 2 ປີກວ່າໆນີ້ແຫຼະທຸກຄົນ. ໂຕນີ້ເປັນສາຍພັນ 251 ນະ ນຳເຂົ້າຈາກຝັ່ງບຶງການ ກໍຄືທາງສາຍພັນປະເທດໄທເນາະ. ຖືວ່າຊ່ວງນີ້ກໍຫຍ້າຮົກແທ້ຮົກວ່າເນາະ ບໍ່ໄດ້ຕັດຫຍ້າດົນລະ. ຖືວ່າການເຮັດຢາງພາລາຊ່ວງນີ້ຢູ່ທາງພີ່ນ້ອງທາງຝັ່ງລາວ ໂດຍສະເພາະແມ່ນທາງແຂວງບໍລິຄຳໄຊນີ້ກໍ ໂອ້ ທຸກຄົນ ປະຊາຊົນນີ້ກໍກຳລັງເລີ່ມພາກັນປູກຢາງ ເພາະວ່າເດີມທີແລ້ວປະຊາຊົນເຂດທາງນີ້ເນາະ ທາງບໍລິຄຳໄຊເຮົາ ກໍສ່ວນຫຼາຍຈະປູກເປັນມັນຕົ້ນ ແຕ່ວ່າປີກາຍນີ້ມັນຕົ້ນກໍຕົກລາຄາ ກໍເລີຍພາກັນຫັນມາເລີ່ມປູກຢາງພາລາແທນເນາະ. ສະນັ້ນສາຍພັນທີ່ຄົນລາວເຮົານິຍົມປູກທີ່ສຸດນີ້ ກໍຄືສາຍພັນຂອງທາງຝັ່ງໄທທຸກຄົນ ສາຍພັນ 251 ແລ້ວກໍ 600 ນີ້ເນາະ ປູກໄດ້ 2 ປີກວ່າໆ. ທຸກຄົນວ່າໃຫຍ່ບໍ່ເນາະ ຫຼືວ່າຍັງບໍ່ໃຫຍ່ປານໃດເນາະ ສ່ຳນີ້ເນາະ. ອີກອັນໜຶ່ງໄດ໋ ບ່າວຕັນຮູ້ສຶກເສຍດາຍທີ່ສຸດ ເພາະວ່າຄວາມເປັນມືໃໝ່ຂອງການປູກຢາງນະທຸກຄົນ. ບ່າວຕັນຫັ້ນລືມປູກເຮັດເປັນແຖວຍາວໄປທາງນີ້ເນາະ ບັດເຮັດເປັນແຖວຊື່ຂຶ້ນໄປທາງນີ້ ບັດມາຄິດເບິ່ງແລ້ວ ຍາມກຣີດນີ້ກໍຄືຊິເມື່ອຍ ເພາະວ່າເຮົາໄດ້ເຮັດແຖວແລ້ວຍ່າງຂຶ້ນຍ່າງລົງເດ້ເນາະ. ຄັນເຮັດເປັນແຖວໄປຕາມອັນນີ້ນີ້ ກໍຄືຊິຍັງໄຄ ກຣີດເປັນແຖວເປັນແຖວໄປເນາະ. ແຕ່ວ່າຊ່ວງນີ້ກໍຍັງໄຄໜ້ອຍໜຶ່ງນີ້ ເຮົາຍັງໄດ້ເຮັດປູກເປັນແຖວໄປ ເພາະວ່າໂດຍທີ່ຄວາມເປັນມືໃໝ່ ແລ້ວກໍບໍ່ຮູ້ວ່າຄວນເຮັດຈັ່ງໃດ ສຶກສາມາໜ້ອຍແດ່ທຸກຄົນເອີຍ. ຖືວ່າເປັນການປູກຄັ້ງແລກໃນຊີວິດນີ້ ໂດຍສາຍພັນຈາກປະເທດໄທ ກໍຄືທາງເອົາມາຈາກບຶງການພີ່ນ້ອງ ເພາະວ່າແຂວງບໍລິຄຳໄຊນີ້ເປັນບ້ານພີ່ເມືອງນ້ອງກັບທາງຝັ່ງບຶງການ. ສະນັ້ນສາຍພັນຢາງພາລາກໍສ່ວນຫຼາຍກໍນຳເຂົ້າຈາກປະເທດໄທ. ນີ້ແຫຼະ ບ່າວຕັນເລາະຕັດແຕ່ລະມື້ແຕ່ລະມື້ ຈັ່ງວ່າບໍ່ມີຄລິບວິດີໂອ ບໍ່ໄດ້ອັບຄລິບລົງໃຫ້ພີ່ໆນ້ອງໆໄດ້ເບິ່ງນຳກັນເລີຍ. ໂອ້ ຄາແຕ່ເຮັດສວນເນາະທຸກຄົນເນາະ. ເຮັດຈັ່ງໃດເພື່ອລ້ຽງປາກລ້ຽງທ້ອງຄອບຄົວພີ່ນ້ອງ. ຄັນເຮົາຊິໄປແຕ່ໜ້າວຽກດຽວ ພັດຍັງວຽກໜຶ່ງ ເພາະວ່າປັດຈຸບັນນີ້ກໍເລີ່ມຫາແຮງງານທີ່ຈະມາຈ້າງນີ້ກໍຍາກ ເພາະວ່າທຸກຄົນກໍຕ່າງເຮັດວຽກຂອງຕົນເອງ. ຖືວ່າເປັນດິນພູເນາະນີ້. ຖືວ່າ 2 ປີກວ່າໆ ເພາະວ່າບ່າວຕັນປູກຢູ່ປະມານປີ 2022 ວັນທີ 1 ເດືອນ 6 ເປັນວັນປູກຕົ້ນໄມ້ເນາະ ກໍເລີຍເອົາວັນນັ້ນເປັນມື້ປູກ ເພື່ອວ່າຈະຈື່ຈຳງ່າຍ. ໃນຊ່ວງນີ້ກໍກຳລັງຈະຕັດຫຍ້າ ໃສ່ປຸ໋ຍນີ້ບ່າວຕັນໃສ່ໄປລອບໜຶ່ງແລ້ວ ກໍຄືຕົ້ນຝົນເນາະທຸກຄົນ. ປາຍຝົນນີ້ໜ້າຈະບໍ່ໄດ້ໃສ່ ເພາະວ່າເລີ່ມແລ້ງແລ້ວເນາະ ຝົນກໍເລີ່ມໝົດແລ້ວ ໜ້າຈະໄດ້ໃສ່ລອບດຽວປີນີ້. ພຸ້ນແຫຼະ ປີໜ້າພຸ້ນແຫຼະ ເພາະວ່າຕັດຫຍ້າບໍ່ທັນ ຕັດຜູ້ດຽວເກືອບ 2 ເຮັກຕາກວ່າທຸກຄົນ. ໜ້າກາກໂຕນີ້ກະບ່າວຕັນສັ່ງມາຈາກລາຊາດ້າທຸກຄົນ ເປັນຊົງຕາໜ່າງເນາະ ຖືວ່າໂອເຄເດ້ ໃຊ້ດີທຸກຄົນ. ຖືວ່າແນະນຳເລີຍສຳລັບຄົນທີ່ເຮັດສວນ ຫຼືວ່າໃນການຕັດຫຍ້າ ເພາະວ່າມັນສາມາດກັນເສດໄມ້ເສດຫີນເນາະ ຖືວ່າໂອເຄ. ອັນນີ້ກໍສັ່ງມາຈາກປະເທດໄທ. ຖ້າເຮົາບໍ່ໃສ່ນີ້ກໍ ໂອ້ ເວລາຕັດຫຍ້ານີ້ກໍສ່ຽງທຸກຄົນ ເສດຫີນເສດຫຍ້ານີ້ຕຳໄມ້ຕຳຕາເຮົານີ້ກໍ ໂອ້ ບໍ່ຄຸ້ມເດ້ພີ່ນ້ອງເອີຍ. ຖືວ່າຄັກຢູ່ເນາະ ໃຊ້ດີໂຕນີ້. ທີແລກວ່າຈະສັ່ງເປັນແກ້ວເນາະ ແຕ່ຄິດໄປຄິດມາດົນໄປມັນອາດຈະເກີດຝ້າ ກໍເລີຍສັ່ງເປັນຕົວຕາໜ່າງຈັ່ງຊີ້ ກໍຖືວ່າໃຊ້ດີ ແນະນຳເນາະທຸກຄົນເນາະ. ສຳລັບຜູ້ໃດຊິປູກຢາງ ແລ້ວກໍໄດ້ຕັດຫຍ້າ ແນະນຳ ອັນນີ້ຖືວ່າໃຊ້ຄັກ. ກ່ອນອື່ນເຮົາຊິມາລັບຄົມມີດອັນນີ້ກ່ອນນີ້ ໃບພັດນີ້ເນາະ. ທຸກຄົນ ແລະນີ້ກໍເປັນອີກໜຶ່ງສວນນະ ທີ່ເຂົາເຈົ້າປູກແບບປະສົມປະສານໃສ່ໄຮ່ເຂົ້າເນາະ ກໍຄືປູກຢາງພາລາໃສ່ຕາມໄຮ່ເຂົ້າແບບນີ້ເລີຍ. ກໍຈະປູກໄປແລ້ວກໍເຮົາກໍຊິໄດ້ທັງສອງ ກໍຄືໄດ້ທັງຢາງພາລາ ແລ້ວກໍທັງໄດ້ທັງເຂົ້າໄວ້ຢູ່ໄວ້ກິນ. ນີ້ໜ້າຈະແມ່ນເປັນເຂົ້າກ່ຳໄດ້ເນາະ ໃກ້ຊິສຸກແລ້ວເດ້ ເຂົ້າກ່ຳນີ້ກໍໄດ້. ຖືວ່າເຮັດບາດດຽວໄດ້ສອງຢ່າງໄປພ້ອມໆກັນເນາະ. ອໍ ເຈົ້າ ເຂົ້າລົມແທ້ລົມວ່າຢູ່ລຸ່ມຫັ້ນນະ ໜ້າຈະໜູນົກມາກິນຫຼາຍເດ້ ບໍ່ໄດ້ເອົາກັບມາໃສ່ເນາະແຖວນັ້ນເນາະ. ຖືວ່າເປັນການປູກປະສົມປະສານ ຫາກະປູກພາຍໃນປີນີ້ແຫຼະເນາະ ກໍຄືວ່າກຳລັງໃຫຍ່ຂຶ້ນແລ້ວເທື່ອນີ້. ສ່ວນຫຼາຍທາງບ້ານບ່າວຕັນກໍຈະປູກປະສົມປະສານແບບນີ້. ຊິພາເລາະໄປເບິ່ງບັນຍາກາດທາງເຂົ້າໝູ່ບ້ານເນາະ. ເລາະລຽບແຄມທາງເຂົ້າບ້ານນີ້ກໍສ່ວນຫຼາຍກໍເປັນໄຮ່ເຂົ້າ ແລ້ວກໍສວນຢາງພາລາເນາະ. ສ່ວນໂຕນີ້ແມ່ນເປັນສວນຢາງພາລາເກົ່າເນາະ ທີ່ເຂົາເຈົ້າໄດ້ກຣີດມາຫຼາຍປີແລ້ວທຸກຄົນ. ຖືວ່ານ້ຳຢາງອອກດີຢູ່ນະນີ້ ໜ້າຈະເປັນສາຍພັນ 600 ເນາະ ໃບມັນອອກເປັນຊື່ຂຶ້ນໄປ. ໂຕນີ້ອາດຈະເປັນສວນທີ່ເຂົາເຈົ້າປູກໄດ້ຫຼາຍປີແລ້ວເນາະ ແຕ່ບ່າວຕັນຍັງນ້ອຍພຸ້ນແຫຼະເນາະ. ນີ້ ຜູ້ເອົາເພງມາຟັງບັນຍາກາດທາງນັ້ນກໍ ໂອ້ຍ ໄດ້ບັນຍາກາດເລີຍນະ. ຖືວ່າສາຍພັນນີ້ກັບ ໂດຍສະເພາະແມ່ນ 251 ແລະກະ 600 ນີ້ເປັນທີ່ນິຍົມໃນ ສປປ ລາວ ທຸກຄົນ. ບໍ່ຮູ້ວ່າທາງປະເທດໄທເຮົາໃຊ້ ຫຼືວ່າໃຊ້ປູກເປັນສາຍພັນແນວໃດເນາະ. ຖືວ່າຢາງນີ້ອອກດີເດ້ນີ້ ແຕ່ລະໂປະ ແຕ່ລະໂປະນີ້. ຖືວ່າລາຄາຢາງພາລາຢູ່ໃນປະເທດລາວຊ່ວງນີ້ກະຊິປະມານຢູ່ 24 25 ພັນ ຫຼື 22 ພັນນີ້ແຫຼະທຸກຄົນ. ໄລ່ເປັນເງິນໄທກໍຈະມີປະມານຢູ່ 20 ປາຍບາດຫາ 30 ບາດເນາະ. ກະພໍຢູ່ພໍກິນໄດ້ທຸກຄົນ ຖ້າຜູ້ໃດມີສວນຢາງຫຼາຍເນາະ. ອັນນີ້ກໍຈະປູກແບບຄູ່ເລີຍ ປູກຄູ່ທັງສອງຕົ້ນ. ໂອ້ ແບບນີ້ກໍຄັກຢູ່ເດ້ເນາະ ມັນສາມາດກຣີດໄດ້ທັງສອງຕົ້ນພ້ອມໆກັນເລີຍ. ອັນນີ້ແມ່ນຢາງໄຟໄໝ້ຊ່ວງໜຶ່ງ ຊ່ວງທີ່ບ່າວຕັນມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ກະຖືວ່າບໍ່ຕາຍໄດ໋ທຸກຄົນ ມີແຕ່ຍອດມັນເນາະ ໂປ່ງໄໝ້ ກະຖືວ່າບໍ່ຕາຍ. ແຕ່ບໍ່ຮູ້ວ່າອະນາຄົດເປືອກມັນຈະແຕກບໍ່ ອັນນີ້ກະຍັງບໍ່ຮູ້ເນາະ ເພາະວ່າເປັນມືໃໝ່. ນີ້ ໂອ້ ສະແດງວ່າຖືກໄຟໄໝ້ນີ້ກະບໍ່ຕາຍ ແຕ່ກະມີບາງຕົ້ນທີ່ຕາຍນະ ກະຈະເອົາມາແຊມໃສ່ຫັ້ນເນາະ. ຍັງເປັນຢາງຖືກໄຟໄໝ້ ຊ່ວງເຂົາເຈົ້າຈູດໄຮ່. ນີ້ ອັນນີ້ໄຮ່ອີກອັນໜຶ່ງນີ້ ມັນເປັນໄຮ່ເຂົ້າ. ໂອ້ຍ ງາມທຸກຄົນ ເຂົ້າກຳລັງສຸກເນາະ ພ້ອມດ້ວຍການປູກຢາງພາລາແຊມໄປພ້ອມ. ອັນນີ້ ໂອ້ ເພິ່ນປູກເປັນຄູ່ໄດ໋ນີ້ເນາະ ປູກຄູ່ເລີຍ. ອ ອ້ ທາງນັ້ນກໍເປັນແມ່ນ້ຳ ແລ້ວກໍປູກໄຮ່ເຂົ້າໄປພ້ອມ. ໂອ້ຍ ງາມແຖວນີ້ນະ. ປະມານຈັກທ້າຍເດືອນນີ້ກໍໜ້າຈະເປັນກ້ຽວແລ້ວໄດ໋ ເຂົ້ານີ້ເນາະ. ເປັນເຂົ້າໄຮ່ ລົດຊາດມັນຈະຫອມແຊບທຸກຄົນ. ຄົນລາວເຮົານິຍົມກິນໄດ໋ເຂົ້າໄຮ່ນີ້ ເພາະມັນຈະແຊບກວ່າເຂົ້ານາເນາະ ລາຄາມັນກໍສູງກວ່າ. ທຸກຄົນ ການເຮັດສວນຢາງພາລານີ້ກະໄດ້ລົງທຶນລົງເຫື່ອລົງແຮງຢູ່ພໍສົມຄວນເນາະ ໂດຍສະເພາະແມ່ນການຕັດຫຍ້າບໍ ໃສ່ປຸ໋ຍ ແລ້ວກະຢາຂ້າຫຍ້າ ພີ່ນ້ອງເອີຍ. ຖືວ່າບ່າວຕັນເຮັດຢູ່ປະມານຢູ່ 2 ເຮັກຕາ ໃຊ້ຈ່າຍນີ້ກະຖືວ່າໜັກພໍສົມຄວນທຸກຄົນ ໄລຍະຜ່ານມາເນາະ. ແຕ່ຄືວ່າແຫຼະ ເຮັດຫຍັງກະຕ້ອງໄດ້ລົງທຶນລົງແຮງ ແລ້ວກະໃຊ້ເວລາດົນສຳລັບການເຮັດຢາງພາລານີ້ເນາະ. ກວ່າຈະໄດ້ກຣີດກະໃຊ້ເວລາຢູ່ 7-8 ປີ ຈຶ່ງຈະໄດ້ຮັບຜົນ ແຕ່ວ່າມັນໄດ້ຮັບຜົນໄລຍະຍາວ ກະຄ່ອຍອົດຄ່ອຍທົນເຮັດໄປທຸກຄົນເອີຍ. ຄັນຊິເຮັດອາຊີບອື່ນ ເຮົາກະຍັງບໍ່ມີເງິນມີທຶນບໍ່ຫຼາຍເນາະ ວ່າຊັ້ນຊະ. ກະເຮັດຕາມນີ້ແຫຼະ ເຂົາກະເຮັດ ເຮົາກະເຮັດທຸກຄົນເອີຍ ກະອົດທົນສູ້ໄປນຳກັນ. ກະຖືວ່າຢາງພາລານີ້ກະເປັນພືດຊະນິດໜຶ່ງທີ່ພີ່ນ້ອງປະຊາຊົນລາວກຳລັງເລີ່ມຫັນມາປູກເປັນຈຳນວນຫຼາຍເນາະ ທົດແທນມັນຕົ້ນ ຫຼືວ່າມັນສຳປະຫຼັງ ເພາະວ່າລາຄາມັນຕົ້ນຢູ່ໃນປະເທດລາວນີ້ກະຫຼຸດນ້ອຍຖອຍລົງ ຄືປີກາຍນີ້ກະໂລລະ 1000 ກີບ 2000 ກີບທຸກຄົນ ຫຼືວ່າປະມານຢູ່ 2-3 ບາດນີ້ແຫຼະເນາະ ໂລໜຶ່ງ ມັນຕົ້ນ ຫຼືວ່າມັນສຳປະຫຼັງ. ບັດນີ້ດິນມັນກະເລີ່ມເສື່ອມຄຸນນະພາບໄປເລື້ອຍໆ ຄົນເຮົາກະເລີ່ມຫັນມາປູກຢາງພາລາ. ພຸ້ນແຫຼະອະນາຄົດເນາະ ບໍ່ຮູ້ວ່າຢາງພາລາລາຄາຊິຂຶ້ນຫຼືຊິລົງ ແຕ່ກະໄດ້ສູ້ໄປແນວນີ້ແຫຼະທຸກຄົນເອີຍ. ບໍ່ວ່າຊິຂຶ້ນຫຼືຊິລົງ ເຮົາກະເຮັດຄືເກົ່າ ອົດທົນໄປທຸກຄົນເອີຍ.